ນອນ ບ່ອນນ້ອງນອນ ເອົາສາດລົງໄປປູໃຫ້ເຂົາບ່າວຍາວກິນ. ໂອ້ ຜ້າຫົ່ມຜ້າແພກະ ເອົາມາຄຳຫົ່ມ ອັນນີ້ແມ່ນບໍ່ ຜ້າຫົ່ມບໍ່ອັນນີ້? ແມ່ນ ນີ້ກະໂຕມັນດີແດ່ກະອ້າຍເອົາໃຫ້. ພີ່ນ້ອງເອີຍ ປະມານ ອັນນີ້ໝ່ອງຈຸ ຈຸໄຟ ໄຟໜຶ້ງເຂົ້າ ເຮັດຢູ່ເຮັດກິນ ໂດຍ ເນາະ ໝ່ອງລ້າງຖ້ວຍລ້າງຊາມຢູ່ນີ້. ໂດຍ. ລົງຮອດຊິບໍ່ໄດ້ຊ່ຳແຫຼະນະ. ບໍ່ໄດ້ ມັນ ດຽວມັນຫັກ. ຂະໜາດຂ້ອຍໄປຍັງບໍ່ໄດ້ແລ້ວ. ໄປພີ່ນ້ອງໄປ ບັນຍາກາດດີ ບັນຍາກາດດີອີ່ຫຼີ. ທັກທາຍເດີພີ່ນ້ອງ ທັກທາຍສະບາຍດີ ສະບາຍດີກັນຕອນບ່າຍໂມງເນາະ. ທາງເຮົາກະເຂົ້າມາຫາທາງນ້ອງກິກ ນ້ອງກິກທີ່ເຮົາລົງຄລິບໄປມື້ວານນີ້ພີ່ນ້ອງເອີຍ ທີ່ບ່າວລີມາກັບບ່າວແກ້ວຕອນແລງໆເນາະ. ວັນນີ້ບ່າວລີລົງຄລິບໄປແລ້ວກະມີທາງເນາະ ພໍ່ແມ່ພີ່ນ້ອງເພິ່ນສົ່ງຄລິບ ສົ່ງຄວາມເຫັນຫັ້ນນະ ຂໍອະໄພ ສົ່ງຄວາມເຫັນມາຄ່ອນຂ້າງຫຼາຍ ເພິ່ນສົນໃຈຫັ້ນແຫຼະ ພີ່ນ້ອງໃຫ້ຄວາມສົນໃຈກັນເຂົ້າມາຄ່ອນຂ້າງຫຼາຍແຮງເນາະ. ແລ້ວມື້ນີ້ບ່າວລີກໍເລີຍເຂົ້າມາຕິດຕາມເຂດນີ້ອີກມື້ໜຶ່ງ ເຂົ້າມາເບິ່ງກ່ອນ ເພາະມື້ວານນີ້ກໍຊິຄ່ຳໆແດ່ ບ່າວລີກໍຍັງບໍ່ໄດ້ຂຶ້ນຮອດຖຽງນ້ອງເພິ່ນຊ້ຳ ໝ່ອງຢູ່ໝ່ອງນອນຫັ້ນນະ ຍັງບໍ່ທັນໄດ້ຖ່າຍໃຫ້ເບິ່ງຊ້ຳ. ມີແຕ່ມື້ນີ້ຊິພາພີ່ພານ້ອງຂຶ້ນເບິ່ງໝ່ອງພັກໝ່ອງເຊົາ ໝ່ອງຢູ່ອາໄສເພິ່ນວ່າເປັນແນວໃດຈັ່ງໃດເນາະພີ່ນ້ອງເນາະ. ບ່າວລີບອກທີມງານຕື່ມແດ່ແລ້ວແຫຼະ ບອກທາງນ້ອງນິວ ບອກທາງບ່າວຍາວ ໃຫ້ເພິ່ນເຂົ້າມາຢ້ຽມຢາມນ້ອງນຳກັນ ແຕ່ຄືເຫັນເຂົ້າມາແລ້ວ ແຕ່ອອກເມືອແລ້ວ ເບິ່ງຊົງນີ້ກໍໄດ້. ພີ່ນ້ອງເອີຍ ໄປ ເຂົ້າມາກ່ອນ. ບັນຍາກາດດີພີ່ນ້ອງ ຢູ່ນານ້ອງເພິ່ນນີ້ກໍໄດ້. ສະບາຍດີ ສະບາຍດີ. ເຮັດຫຍັງລະ? ນັ່ງພັນແກ່ນຄູນບໍ່? ບໍ່ໄດ້ພັນ. ອ້າຍເພິ່ນເມືອແລ້ວບໍ່? ໂດຍ ເພິ່ນມາກິນນີ້ຕອນນີ້. ເອົ້າ ເຈົ້າຊິນັ່ງໃສສະບັດນີ້? ເຈົ້ານັ່ງຂຽງບັດນີ້. ຂຽງນັ່ງ ຂຽງໃຫ້ກິນ ຂຽງນັ່ງ. ໂດຍ. ເອົາອັນນີ້ ອັນນີ້ນະ. ດຽວ ເຈົ້າພູດລົງໜ້ອຍໜຶ່ງກໍໄດ້ ໄດ້ບໍ່? ໂອເຄ ພີ່ນ້ອງເອີຍ ກິນເຂົ້າແລ້ວບໍ່? ກິນເຂົ້າກິນນ້ຳແລ້ວລະ? ກິນແລ້ວ. ໄດ້ຫຍັງກິນມື້ນີ້? ໄດ້ແຈ່ວຂຽດ. ແຈ່ວຂຽດ. ໂດຍ. ຄືໃສ່ເສື້ອເລິກແທ້? ເອົາ ໃສ່ເສື້ອຕົວນ້ຳບ່າວໄຫວານນີ້. ຮະ? ໃສ່ເສື້ອຕົວນ້ຳ ເສື້ອອ້າຍໄຫວານນີ້ບໍ່? ໂດຍ. ມັນ ຈັກແລ້ວ ເຮົາກໍບໍ່ໄດ້ເບິ່ງ ກໍບໍ່ໄດ້ແກະ ບໍ່ໄດ້ແກະເບິ່ງຊ້ຳ. ອ້າຍເພິ່ນເຂົ້າມາກິນ ໃສ່ເສື້ອໃຫຍ່ແທ້ລາວວ່າ. ເຂົາບອກວ່າໃສ່ເສື້ອ ອ້າຍຫຍັງ ອ້າຍຫຍັງເຂົ້າມາ? ອ້າຍຫຍັງມາຫາ? ເຂົາ ອັນນັ້ນ ບ່າວຍາວເພິ່ນເຂົ້າມາ. ບ່າວຍາວ. ໂດຍ. ກັບໃຜ? ກັບເຂົາ ອ້າຍບີ ປະມານນີ້. ອ້າຍບີ ບໍ່ ປະມານນີ້ແຫຼະ ນ້ອງກໍບໍ່ຮູ້ຊື່ເພິ່ນປານໃດ. ໂອ້ ມີແຕ່ຜູ້ບ່າວເດ້ຫະ. ບໍ່. ອ້າຍກໍວ່າອ້າຍ. ເອົາ ເວົ້າເພິ່ນວ່າມີ ກຸ່ມນັ້ນມີແຕ່ຜູ້ບ່າວໄດ້ຫວາ. ທີມງານຊຸມອ້າຍນີ້ແຫຼະ ອ້າຍນີ້ແຫຼະ ບອກໃຫ້ເພິ່ນເຂົ້າມາຫາເຈົ້າ. ເຄີຍເຫັນເພິ່ນວ່າ ອ້າຍຫຼົງທາງວ່າ. ເພິ່ນບອກວ່າ ໄປເຮັດໄດ້ຈັ່ງມາຖືກຊະບັດນີ້. ຈັກນຳເພິ່ນ ບໍ່ຮູ້ນຳເພິ່ນ. ເອົ້າ ເພິ່ນເຂົ້າມາຖຽງເຈົ້າພີ້ເລີຍບໍ່? ໂດຍ ເຫັນເພິ່ນກໍແລ່ນລົດເຂົ້າມາ ເພິ່ນກໍແລ່ນໄປພຸ້ນ. ບັດນີ້ເຫັນນ້ອງແລ່ນມາແຕ່ຖຽງນະ ເພິ່ນເວົ້າ ໂອ້ ພໍ່ ອັນ ພໍ່ນະບອກໃຫ້ໄປພຸ້ນ ເພິ່ນເວົ້າ. ນ້ອງບອກວ່າບໍ່ແມ່ນຖຽງນ້ອງນະ ນ້ອງບອກວ່າຖຽງຫຼັງນີ້. ເພິ່ນອອກເມືອແລ້ວຕິ? ໂດຍ ເພິ່ນອອກເມືອ. ຈັກຄົນເພິ່ນມາ? ສາມ. ສາມຄົນ. ໂດຍ. ຮູ້ຈັກເພິ່ນຢູ່ບໍ່ ບ່າວຍາວ? ຮູ້ຈັກແຕ່ບ່າວຍາວ ແລ້ວກໍເພິ່ນພານ້ອງໄປຕັກນ້ຳພຸ້ນ ນ້ອງພາເພິ່ນໄປຕັກນ້ຳ. ພາໄປຕັກນ້ຳອີກ. ໂດຍ. ໂອ້ ໄປຕັກນ້ຳຢູ່ໃສ? ພຸ້ນ ຢູ່ສາງ. ເພິ່ນໃຫ້ພາໄປເບິ່ງໝ່ອງຕັກນ້ຳຕັກໃນ. ໂດຍ. ໄກບໍ່? ໄກເຕີບພຸ້ນ ຖຽງຫຼັງນະພຸ້ນ. ບ່າວຍາວ ນີ້ເດ. ເອົ້າ ວິດີໂອນີ້ຖືກລົບ ເປັນໄດ້ບ່າວຍາວ ຄືຖືກລົບ? ແມ່ນ ເຫັນຢູ່ ລາວລົງກະຖືກລົບ. ໂອເຄ ໂອເຄ ຢ່າລະ ບໍ່ໃຫ້ເບິ່ງລະ ດຽວນ້ອງຊິຢາກເບິ່ງ. ໂອເຄ ພີ່ນ້ອງ ອັນ ເລີຍຖຽງໝໍລຳໄປພຸ້ນບໍ່? ແມ່ໝໍລຳໄປພຸ້ນບໍ່? ເຈົ້າໄປຕັກນ້ຳ? ໂດຍ ນ້ອງໄປຫຼິ້ນນຳເພິ່ນເມື່ອກີ້ນີ້ເດ. ບໍ່ ໝ່ອງເຈົ້າໄປຕັກຫັ້ນນະ? ໄປຕັກນ້ຳໄກຖຽງແມ່ໝໍລຳພຸ້ນ ຖຽງໂຕແມ່ໄປເອົາຟືນພຸ້ນ ໄກ. ໄກ ລາວພາອ້າຍໄປເບິ່ງແດ່ ນ້ອງກໍພາໄປ. ໂອເຄ ເຈົ້າຮູ້ຈັກລາວມາແຕ່ໃສ ບ່າວຍາວ? ເອົາ ເຫັນລາວບອກຊື່ເລີຍກໍຮູ້ເລີຍ. ບໍ່ ຢ່າງນ້ອຍຍັງວ່າຮູ້ຈັກແຕ່ກີ້ພຸ້ນ. ບໍ່ຮູ້. ເຫັນວ່າເພິ່ນມາ ເພິ່ນບອກຊື່ ກໍເລີຍຮູ້. ໂອເຄ ຈື່ອ້າຍຢູ່ບໍ່? ບ່າວລີ. ຈື່ລາວຢູ່ບໍ່? ບ່າວແກ້ວ. ໂອ້ ຄວາມຈຳດີ. ໂອເຄ ໂອເຄ ພີ່ນ້ອງເອີຍ ກະທຳມະດາມື້ນີ້ພີ່ນ້ອງ. ໂດຍ ອາກາດກະພໍໄປພໍມາ ແຕ່ວ່າຈັກແລ້ວຍາມມື້ຄືນເນາະ. ຍາມຄືນລົມແຮງ. ຍາມມື້ຄືນຕ້ອງຖາມເຈົ້າຜູ້ຢູ່. ລົມແຮງ ໜາວ ໜາວ. ໜາວ. ພີ່ນ້ອງເອີຍ ກະພໍຢູ່ຢູ່ນີ້ແຫຼະ. ແຕ່ວ່າມັນກະ ການໃຊ້ຊີວິດກະຄ່ອນ ກະຊິຝືດເຄືອງແດ່ເປັນບາງສິ່ງບາງຢ່າງແຫຼະ. ໂດຍ ຕາມເບິ່ງນີ້ກະໄດ້ ເປັນໄຟບໍ່ ເປັນແນວຢູ່ແນວກິນບໍ່ ຊີ້ນີ້ກະຊິເຕີບໜຶ່ງຢູ່. ກິນທຳມະຊາດນີ້ແຫຼະເນາະ. ໂດຍ. ຫາໜໍ່ໄມ້ຍາມນັ້ນກະຕິນະ. ໂດຍ ຍາມນີ້ກະຫາຄືກັນ. ຍັງຢູ່ບໍ່? ພໍໄດ້ບາງທີກະ ບາງທີກະບໍ່ໄດ້. ໄປຂຸດ ໄປຫາມາຂາຍໃຫ້ອ້າຍນີ້ເດີ ອ້າຍຊິຊື້. ມັນບໍ່ພໍໄດ້ຂາຍ. ເອົ້າ ກຳຫາແລ້ວກໍມີແຕ່ໃຫ້ຊື້ ບໍ່ຂາຍ. ບໍ່ນະ ຢາກຊື້ນຳ. ຢາກຊື້. ເຫັນເພິ່ນ ມັນຢາກເບິດແຫຼະເນາະ. ໂດຍ ເຫັນເພິ່ນເວົ້າວ່າ ອ້າຍຢາກໄດ້ໝາກຂາມ ບໍ່ ນ້ອງຊິພາໄປເອົາ ອ້າຍຊິເມືອແລ້ວວ່າ. ໃຜເວົ້າ? ເຂົາເວົ້າ ບ່າວຍາວເພິ່ນຢາກໄດ້ໝາກຂາມ. ມາກໍມີແຕ່ແນວຢາກໄດ້ເນາະ. ເພິ່ນວ່າ ອ້າຍຢາກກິນສົ້ມວ່າ. ນ້ອງວ່າຊິພາເພິ່ນໄປເອົາ ພໍດີເພິ່ນວ່າ ອ້າຍເມືອກ່ອນ. ບໍ່ໄດ້ພາເພິ່ນໄປທາງອື່ນບໍ່? ເພິ່ນມາຫາແຕ່ເຈົ້ານີ້ແລ້ວກໍເມືອ. ເມືອ. ໂອເຄ ໂອເຄ. ຍັງບໍ່ທັນຮູ້ຈຸດເນາະ. ນ້ອງກໍບອກແຫຼະ ລາວວ່າມື້ໃໝ່. ໃນມື້ໃໝ່ເພິ່ນຈັ່ງຊິໄປ. ຈັກໜ້ອຍ ຈັ່ງອ້າຍຊິຂໍອະນຸຍາດຂຶ້ນເບິ່ງໝ່ອງເຮືອນຊານເຈົ້ານີ້ເດີ. ໂດຍ. ເພາະວ່າມື້ວານນີ້ຍັງບໍ່ທັນໄດ້ຂຶ້ນເບິ່ງ. ໂດຍ ພີ່ນ້ອງເອີຍ ຊິຂຶ້ນໄປເບິ່ງກ່ອນ. ເພິ່ນວ່າມາວືນຊິພານ້ອງໄປຕັກນ້ຳຖຽງແມ່ໝໍລຳ. ໄປຕັກນ້ຳຖຽງແມ່ໝໍລຳ. ລາວຢູ່ບໍ່ໝໍລຳຫະ? ຢູ່. ແຕ່ລາວວ່າລາວບໍ່ໄດ້ເງິນຫຼາຍ ລາວບໍ່ຢາກຮ້ອງເພງ. ເອົ້າ. ກິນແລ້ວລຳ. ຮະ? ກິນແລ້ວລຳຢູ່ໄດ໋. ອ້າຍໃຫ້ວານນີ້ບໍ່ພໍບໍ່? ລາວວ່າມັນບໍ່ຫຼາຍ ລາວວ່າ. ໂອ້ ຍອມເທົ່ານັ້ນແຫຼະ ຊິໃຫ້ເອົາຊ່ຳໃດອີກ? ບໍ່ຈັກເງິນບໍ່ຈັກນີ້ບໍ່? ຈັກລາວແຫຼະ. ໃຫ້ 100 ບາດ. ເຫັນລາວໄປແຕກວ່າ ເຫັນລາວໄປແຕກວ່າ ລາວວ່າໄດ້ 50. ບໍ່ ມັນໄດ້ 60 ປາຍພັນ. ລາວເວົ້າວ່າລາວໄດ້ 50 ຈັກລາວໄປແຕກຢູ່ໃສ ນ້ອງກໍບໍ່ຮູ້. ເຫັນຢູ່ ລາວໂຊຍເບິ່ງຢູ່ວານນີ້. ໂອ້ຍ ຮ້ອງເພງນຳກ່ອນກໍວ່າເນາະ ເວົ້າອັນໃດກໍໄດ້ເນາະ. ບໍ່ກ້າໄປຫາເນາະ. ໂອ້ຍ ຊິບໍ່ກ້າໄປຫາເທົ່ານັ້ນແຫຼະບາດນີ້. ພີ່ນ້ອງເອີຍ ຮ້ອງໃຫ້ກັນຟັງຊື່ໆ ກໍຍັງຮ້ອງອັນໃດກໍໄດ້. ຢູ່ຈັກຄົນມື້ນີ້ນະ ຍາມທ່ຽງ? ແມ່ເຈົ້າກໍຢູ່? ແມ່ຢູ່ພຸ້ນ. ເພິ່ນລາວບໍ່ໄດ້ໄປຂຸດຂຽດມື້ນີ້? ບໍ່ໄດ້ໄປ ໄປເບິ່ງຄັນຢູ່ ແລ້ວກໍນ້ອງບໍ່ສຳບາຍ ນ້ອງຊາຍເຮົາເອງ. ອໍ ມີນ້ອງ ນ້ອງເຈົ້າບໍ່ສະບາຍບັດນີ້. ໂດຍ. ຢູ່ສອງເຮົາກໍເອົາບໍ່ກຸ້ມ ຜູ້ໜຶ່ງກໍບໍ່ສະບາຍ. ໃຫ້ນ້ອງມາສັກຢາ. ເງິນອ້າຍໃຫ້ວານ. ໂດຍ. ພໍໄດ້ມາສັກຢາຫັ້ນນະ. ໂດຍ. ເອົ້າ ສ້າງວ່າແທ້. ນ້ອງໄຂ້ ເມື່ອຄືນນີ້ກໍໝົດຄືນເລີຍ. ມັນຍາມມັນແຫຼະ ອ້າຍກໍຍັງສຽງນີ້ບໍ່ໄດ້ແມ່ນສຽງອ້າຍປົກກະຕິເດ້ ນີ້ກໍເປັນຫວັດ ແຫບໆໆໆຢູ່. ເປັນຫຼາຍມື້ແລ້ວບໍ່ລີກະ. ໂດຍ. ໂອເຄ ພີ່ນ້ອງເອີຍ ໄປ ຂຶ້ນໄປເບິ່ງໝ່ອງເຮືອນຊານເຈົ້າປະ. ໄປ ຫາກອັນຊິຫົກໜ້ອຍໆ. ເຈົ້າຂຶ້ນເກັບກ່ອນກໍໄດ້ໄປ. ໂດຍ. ຈົນວ່າມີແນວຫົກແນວຫຍັງກໍເກັບກ່ອນ ເບະໆກ່ອນກໍໄດ້. ແປັບໜຶ່ງເດີ. ມາ ພີ່ນ້ອງມາ ເບິ່ງເດີ ເບິ່ງເດີ ອ້າຍຂໍຂຶ້ນ. ໂດຍ. ຂໍຂຶ້ນ ໂອ້ຍເນາະ ຢ້ານແຕ່ຮັບນ້ຳໜັກອ້າຍບໍ່ໄດ້ຫັ້ນແຫຼະ. ຮຶບ ຜູ້ນີ້ບໍ່ໄຂ້ຮະ? ໂດຍ. ໃຫ້ລູກລະມານອນລອຍມື້ເອື້ອຍສຽບຢາ. ໂດຍ ໂດຍ. ເປັນໄຂ້ຫວັດແຫຼະຍາມນີ້. ໂດຍ. ເປັນແນວໃດຫຳ? ໄຂ້ແດ່. ໄຂ້ຢູ່ບໍ່? ໂດຍ. ຢານຳລົດອ້າຍມີຢູ່ ຄັນວ່າບໍ່ໄຂ້. ໄຂ້ແດ່ ເພິ່ນມາສັກຢາເມື່ອກີ້ນີ້. ຕູ້ຂອງພີ່ນາງ ເຄື່ອງເພິ່ນ ເພິ່ນເອົາປະໄວ້ນຳ. ຕູ້ໃຜ? ຕູ້ໃຜ? ຕູ້ພີ່ນາງ ເຄື່ອງເພິ່ນເບິດ. ຄັນນີ້ເຂົາໄປຮັບຈ້າງ ເພິ່ນມາຝາກໄວ້. ເພິ່ນມາຝາກໄວ້. ຢ່າແຫຼະ ບໍ່ເປັນຫຍັງ. ອັນ ໃສເຈົ້ານອນຢູ່ໃສອັນນີ້ລະ? ນອນນີ້. ຮະ? ບາງທີກໍນອນຢູ່ນີ້. ນອນຢູ່ພີ້ແດ່. ໂດຍ ບາງມື້ນ້ອງກໍນອນຢູ່ພີ້ ບາງທີກໍມານອນຢູ່ພີ້. ແຕ່ວ່າສ່ວນຫຼາຍຊິນອນກໍນອນຢູ່ພີ້ນະ ນີ້ເນາະ. ໂດຍ. ຢູ່ທາງພີ້. ສາດເອົາ ບ່ອງນອນ ບ່ອງນ້ອງນອນ ເອົາສາດລົງໄປປູໃຫ້ເຂົາບ່າວຍາວມາກິນ. ໂອ້ ຈັກສີ່ຄົນແລ້ວ ເຈົ້າວ່າມື້ວານນີ້ບໍ່ ນອນນຳກັນນີ້ບໍ່? ໂດຍ. ນ້ອງບໍ່ສຳບາຍ ອອກນອນນຳນ້ອງ. ໂດຍ ໂດຍ. ສຳບາຍນ້ອງຢູ່ດີ ນອນຜູ້ດຽວ ຄຳແພງນອນນຳພໍ່ແມ່. ນອນຢູ່ຫັ້ນນີ້. ໂດຍ. ຄັນຝົນຕົກແຮງກະ ແລ້ວກະຍ້າຍໄປນອນຢູ່ນຳແມ່ໝໍລຳ. ຍ້າຍໄປນອນນຳແມ່ໝໍລຳ. ໂດຍ ໄປຂໍນອນນຳລາວ ຝົນຕົກແຮງ. ມັນບໍ່ໄຫວເນາະ. ໂດຍ. ສີຊອດ ແລ້ວຂໍນຳເພິ່ນ. ເຈົ້າ ເຈົ້າ. ອັນນີ້ຄືທາງເທິງເຮືອນ ເພາະວ່າ ແຕ່ກ່ອນກໍມຸງເຟືອງ. ບໍ່? ໂດຍ. ເພາະມື້ວານນີ້ບໍ່ລີບໍ່ທັນໄດ້ຂຶ້ນມາ ພີ່ນ້ອງເອີຍ ຂຶ້ນມາແລ້ວກະ ຕອນນັ້ນໝ່ອງລ້າງຖ້ວຍລ້າງຈານເຈົ້າບໍ່ນະ? ໂດຍ. ຢູ່ໃນຫັ້ນເນາະ. ໂດຍ. ກໍອອກໄປພຸ້ນກະ ມັນຄ້າງ ມັນກະຫັກອີກ. ໜຶ້ງເຂົ້າໜຶ້ງນ້ຳຢູ່ນີ້ ແລ້ວເຮັດຫຍັງກິນຊະອັນນັ້ນນະ? ຕົ້ມນ້ຳ. ເສື້ອຜ້າ ຜ້າຫົ່ມຜ້າແພກະ ເອົາມາຂ້າມຫົ່ມ ອັນນີ້ແມ່ນບໍ່ ຜ້າຫົ່ມບໍ່ອັນນີ້? ແມ່ນ. ອັນນີ້ກະໂຕມັນດີແດ່ ກະອ້າຍເອົາໃຫ້. ເທີ ພີ່ນ້ອງ ນ້ອງແທ້ໆເຈົ້າ ອັນໂຕນີ້. ໂດຍ. ນ້ອງຄິງໆ. ໜ້າຄ້າຍໆກັນເດ້. ໂດຍ. ນັ່ງກ່ອນ ສາດ ເອົາສາດປູເນາະ. ໄປເບິດລະສາດນີ້ກໍໄດ້. ໄປເອົາຜືນຳເພິ່ນ ແລ້ວໃຫ້ເພິ່ນຕຳໃຫ້. ໂດຍ ໂດຍ ໂດຍ. ເຢັນ ຜູ້ຄວັນກຸ້ມໆ ເວລາລົມມາກໍໄດ້. ຍາມກາງຄືນກໍຂີ້ດິນກໍປິວລົງມາໃສ່ບ່ອນ. ບໍ່ມີເຕົາ ມີແຕ່ເອົານະຂຶ້ນມາເຮັດ. ພໍຢູ່ຢູ່ຍາມນີ້ເນາະລະ. ໂດຍ ຍາມຝົນ ແຕ່ວ່າຄັນຍາມຝົນເຕີບໜຶ່ງແລ້ວ ບໍ່ໄດ້ເບິ່ງ. ຊ່ວງຝົນຕົກ ລຽນຕີນນະ ໄປຢູ່ແຕ່ນຳຖຽງແມ່ໝໍລຳນັ້ນ. ແມ່ໝໍລຳ ຊື່ຫຍັງ ຊື່ແລ້ວ? ຊື່ແມ່ພາ. ແມ່ພາ. ໂດຍ. ລາວເປັນໝໍລຳ ເອີ້ນລາວແມ່ໝໍລຳແລ້ວບັດນີ້ເນາະ. ໂດຍ. ພາອ້າຍຍ່າງໄປເບິ່ງຫັ້ນໜ້ອຍໜຶ່ງໄດ້ປະ ໝ່ອງເຈົ້າເຮັດຢູ່ເຮັດກິນ. ຂໍອະນຸຍາດ ພີ່ນ້ອງເອີຍ. ປະມານ ອັນນີ້ໝ່ອງຈຸ ຈຸໄຟ ໄຟໜຶ້ງເຂົ້າ ເຮັດຢູ່ເຮັດກິນເນາະ. ໂດຍ. ໝ່ອງລ້າງຖ້ວຍລ້າງຊາມຢູ່ນີ້. ໂດຍ. ລົງຮອດຊິບໍ່ໄດ້ຊ່ຳແຫຼະນະ. ບໍ່ໄດ້ ມັນ ດຽວຄືມັນຫັກ. ຂະໜາດຂ້ອຍໄປຍັງບໍ່ໄດ້ແລ້ວ. ເຈົ້ານັ່ງຢູ່ນີ້ກໍໄດ້ ເອົາໂຕະນັ່ງຢູ່ຫັ້ນກໍໄດ້. ໂດຍ ເຈົ້ານັ່ງຢູ່ຮິມຫັ້ນ ແລ້ວຫັນໜ້າມາຫາພີ້ ອ້າຍພີ້ ກ້ອງມັນບໍ່ຢາກແຈ້ງປານໃດ ແດດຢາກສ່ອງໜ້ອຍໜຶ່ງ. ໂດຍ. ຕິບເຂົ້າຍັງສະໃຫຍ່ຄັກແທ້ນີ້. ເຂົ້າຂໍນຳເພິ່ນ. ເຂົ້າໃຫຍ່ ຢາກໄດ້. ຮະ? ຢາກໄດ້ຕິບເຂົ້າໃຫຍ່ ແລ້ວຂໍນຳເພິ່ນ. ເຈົ້ານະ? ໂດຍ. ຂໍນຳໃຜ? ຂໍນຳພໍ່ເຖົ້າ ຍັງລາວເສຍແລ້ວ. ຄັກແທ້. ໂດຍ. ຢາກໄດ້ເລີຍຂໍເລີຍ. ໂດຍ ກໍໄປຕັກນ້ຳໃຫ້ເພິ່ນ. ໂອ້. ເພິ່ນເສຍແລ້ວດຽວ. ເພິ່ນບໍ່ຢູ່. ພໍ່ເຖົ້າແມ່ເຖົ້າຫັ້ນ ເພິ່ນເສຍແລ້ວ. ໂດຍ. ໂອເຄ ມື້ແລງຊິກິນເຂົ້າກັບຫຍັງຊະມື້ແລງ? ຍັງບໍ່ຮູ້ຄືກັນ. ຂຽດຍັງຢູ່ບໍ່? ຍັງຢູ່ ຂຽດຢູ່. ແຕ່ວ່າມັນກິນເລື້ອຍແລ້ວມັນບໍ່ໄຫວແລ້ວເນາະ ກິນແຕ່ຂຽດຫຼາຍກໍໄດ້. ກິນແຕ່ກົບແຕ່ຂຽດແລ້ວກໍບໍ່ໄຫວແລ້ວພີ່ນ້ອງເອີຍ. ໂດຍ. ເຫັນນ້າບ່າວເພິ່ນບອກມື້ກີ້ ເພິ່ນມາ ເຂົາວ່າຍັງບອກວ່າຕົ້ມນ້ຳໄວ້ ບືນນ້າບ່າວຊິເອົາອັນຕອງມາເດີວ່າ ອັນຕອງນ້ຳກິນ ເພິ່ນວ່າຊິເອົາມາໃຫ້ນ້ອງຕົ້ມນ້ຳໄວ້. ອັນນີ້ນ້ຳກິນບໍ່ ອັນເຈົ້າຕົ້ມອັນນີ້? ບໍ່ ຕົ້ມວ່າຊິໜຶ້ງເຂົ້າ ແລ້ວເຂົ້າເຢັນຍັງຫຼາຍຢູ່ເລີຍບໍ່ໜຶ້ງ. ເຈົ້ານີ້ເຮັດຢູ່ເຮັດກິນແຕ່ເກົ່າແຕ່ລະມື້ກໍໄດ້. ໂດຍ ເຮັດສູ່ເພິ່ນກິນ. ນັ່ງເນາະ. ແມ່ນ ຂໍໂທດ ບໍ່ເປັນຫຍັງ ສະບາຍມາກ. ອັນ ເຮັດໄດ້ທຸກຢ່າງເຈົ້າ? ໂດຍ ເຮັດຊ່ອຍພໍ່ຊ່ອຍແມ່ເພິ່ນມາເມື່ອຍ. ແກງໜໍ່ໄມ້. ໂດຍ. ຕຳບັກຫຸ່ງໄດ້ເບິດ? ໄດ້ຢູ່. ໄດ້ຢູ່. ໂດຍ. ແຊບຢູ່ຕິ? ແຊບ ຕຳສູ່ກິນຢູ່. ຕຳສູ່ພໍ່ແມ່ກິນ. ໂອເຄ. ແຕ່ເກົ່າເຂົານ້າບ່າວມາຫຼິ້ນນຳ ຕຳສູ່ເພິ່ນກິນ. ຈັກມື້ຕຳສູ່ອ້າຍກິນເດີ. ໂດຍ. ຄັນບໍ່ພ້າວເດີ. ໂດຍ. ມື້ໜ້າກ່ອນ ຄັນໄດ້ມາ. ປາແດກບໍ່ມີປານໃດ. ປາແດກບໍ່ມີ. ໂດຍ. ດຽວຊິຊື້ມາດອກ. ໂດຍ. ບັກຫຸ່ງມີຕິ ບັກຫຸ່ງ? ມີບັກຫຸ່ງ. ໂອເຄ. ປາແດກ ໝາກເລັ່ນ ໝາກນາວບໍ່ມີ. ບໍ່ມີ. ໂດຍ. ໂອເຄ ໂອເຄ ດຽວຊິຊື້ມາ. ໂດຍ. ເບິ່ງໂອກາດມັນເໝາະສົມກ່ອນພີ່ນ້ອງເອີຍ. ໂດຍ. ໂອ້ຍເນາະ ອັນນີ້ແຫຼະຄືໝ່ອງຢູ່. ໂດຍ. ໄປເບິດລະ ທາງນີ້ກໍໄດ້ພີ່ນ້ອງ ດຳປຶດປີ ແລ້ວກໍຢູ່ນອນໃກ້ຄວັນໄຟ ມັນກໍຄວັນມາ ມີແຕ່ຂີ້ເຖົ້າ. ໂດຍ. ປິວມາໃສ່ນີ້ ນີ້ກໍໄດ້ ມຸ້ງ ມຸ້ງຂ້າງ ນະ ອັນດຽວຫັ້ນບໍ່ ມຸ້ງຫັ້ນກໍໄດ້. ໂດຍ. ໂອ້ຍເນາະ ໂດຍ ໂດຍ. ຫາກໄຄແຕ່ມັນຍາມໜາວນີ້ຍຸງກໍບໍ່ປານໃດພີ່ນ້ອງ. ໂດຍ. ແຕ່ວ່າຍາມຝົນພຸ້ນ ຍາມຝົນພຸ້ນລະຊິອັດຕະຄັດແດ່. ເຮັດຢູ່ເຮັດກິນເຮັດຫຍັງນີ້ໄດ້ເບິດເຈົ້າເນາະ. ໂດຍ. ລາບຊີ້ນລາບໄຂ່ຫຍັງໄດ້ເບິດເລີຍ. ໄດ້. ໂອ້ ສູ່ພໍ່ແມ່ກິນ. ບໍ່ທຳມະດາ. ມີແຕ່ວ່າສູ້. ມີແຕ່ສູ້. ໂດຍ. ເພິ່ນໃຫ້ເຮັດຫຍັງກໍເຮັດ. ໂດຍ ບໍ່ເປັນ ຖ້າເຮັດ ຖ້າບໍ່ເຮັດແລ້ວບໍ່ເປັນ. ເຮົາຕ້ອງຮຽນ ອົດທົນ. ເສື້ອຜ້າມາໃຫ້ນີ້ກໍໃສ່ເລີຍ. ໂດຍ. ມາໃຫ້ວ່າເສື້ອອີ່ຫຼໍ່ເຈົ້ານະມີຈັກໂຕນະ ເສື້ອຜ້າເຈົ້າ? ມີເທົ່າໂຕນ້ອງນຸ່ງມື້ວານນີ້. ອັນທີ່ໃໝ່ແດ່ຫັ້ນບໍ່? ໂດຍ. ໂອ້ຍ ພີ່ນ້ອງເອີຍ ຍາມບຸນກໍໃສ່ໂຕນັ້ນແຫຼະມື້. ຍາມບຸນຫັ້ນໃດ ຍາມບຸນກໍໃສ່ໂຕນັ້ນຫັ້ນ. ໂດຍ. ຕົບແລ້ວກໍໃສ່ມາ. ອັນໃຊ້ອັນແນວໜຶ້ງເຂົ້າໜຶ້ງນ້ຳຈ້ະ. ນີ້ອັນໜຶ້ງເຂົ້າ. ຕົວນີ້ບໍ່? ໂດຍ. ມີອັນດຽວນີ້. ໂດຍ ຂາດແລ້ວ. ຢາກດຳມາເລີຍເນາະ ຂາດມາເລີຍ. ໂດຍ ນີ້ກໍໄດ້. ຖ້ວຍຈານເຈົ້າຊື້ໃຊ້ ອ້າຍຄືບໍ່ຄ່ອຍເຫັນ. ຖ້ວຍຈານກໍໄດ້. ມັນມີບໍ່ຫຼາຍບໍ່? ໂດຍ. ກະໂຕະ ອັນນີ້ບໍ່ກະໂຕະຫັ້ນນະ? ໂດຍ. ກະໂຕະມີໃບໜຶ່ງ. ແລ້ວກໍໝໍ້ແກງ. ໝໍ້ແກງ ໝໍ້ແກງກໍໃບໜຶ່ງຫັ້ນ. ໂດຍ. ໝາກສາລີຫາວ. ໂດຍ ໄວ້ປູກ. ເອົາໄວ້ປູກ. ໂດຍ. ໂອເຄ. ທຳມະດາພີ່ນ້ອງ ໂດຍ ຈັກຊິແມ່ນນ້ອງເພິ່ນກໍບໍ່ມີໂທລະສັບ ບໍ່ມີອີ່ຫຍັງ ແຕ່ວ່າສັນຍານດີໄດ໋ ຢູ່ໃນນີ້ໂອເຄຢູ່. ໂດຍ ມັນໃກ້ແລ້ວເຄືອຂ່າຍ. ແລ້ວເຄືອຂ່າຍມັນສູງ. ຢູ່ໃນປ່າຢູ່ ແຕ່ວ່າມັນສົ່ງໄປກັບ ໃກ້ກັບຫຼັກສັນຍານ. ໂດຍ ມັນໃກ້ຕີນບ້ານ ກໍສ່ຳວ່າຕີນບ້ານກໍແມ່ນ. ຂ້າມພາຫ້ວຍມາ. ເປັນຝາໃບຕອງເນາະ. ໂດຍ. ຖຽງເຈົ້ານີ້ກໍໄດ້ ຝາໃບຕອງ ເປັນ ຍາມມັນສະຫຼຸບກໍເອົາໄປຫາເຫຼົາໄມ້ມາຂັດໄວ້. ຮະ? ໄປຫາເຫຼົາໄມ້ມາຂັດໄວ້. ຂັດຕົວໃດນະ? ນີ້ເດ້ ແຖວນີ້ມັນສະຫຼຸ ແລ້ວກໍໄປສັບໄມ້ມາຂັດ. ອັນນັ້ນແນວຊ່ວຍເຂົ້າເຈົ້າບໍ່ຕົວນີ້? ໂດຍ. ອັນກະສອບ. ໂດຍ ກະສອບ. ກະສອບອີນາງເພິ່ນຕົວນັ້ນ ພີ່ນ້ອງເອີຍ. ຕິບເຂົ້າຕິບນ້ຳທາງນີ້ເນາະ. ໂດຍ. ຕິບເຂົ້າກິນຫັ້ນ. ເຂົ້ານ້ຳຊ້ຳປາເຈົ້າຍັງຈັກສອບຕອນນີ້? ຍັງເທົ່ານັ້ນແຫຼະ ເທົ່ານັ້ນກໍຖັງ. ເຂົ້າເປືອກເດ້ຊັ້ນນະ? ເຂົ້າເປືອກກະຍັງສອງສອບ ໄວ້ຢູ່ເລົ້າເຂົານະບ່າວ. ເອົາ ສະແດງວ່າມັນຊິເບິດແລ້ວຕິຊັ້ນນີ້. ໂດຍ. ເອົ້າ ຊິເອົາໃສກິນຊະບັດນີ້? ໄປຫາເງິນໄປຊື້ໂຮມໄວ້ ໂຮມໄວ້ເທື່ອເລັກເທື່ອນ້ອຍ ແລ້ວກໍໄປຊື້. ໂອເຄ ເນາະ ຍັງບໍ່ທັນຮອດໃສ ເຂົ້າກໍຊິເບິດແລ້ວ. ໂດຍ. ມັນຢູ່ໜ້າໂຄກນະ ພີ່ນ້ອງ ນ້ອງເພິ່ນ. ໂດຍ. ກໍລຳບາກຢູ່ ເຂົ້າມັນກໍບໍ່ງາມ. ໂດຍ. ຫຼານຜູ້ເຈົ້າລ້ຽງ ເຈົ້າວ່າເຈົ້າລ້ຽງໄດ້ຢູ່ໃສຊະ? ໄປຖຽງແມ່ເຖົ້າເພິ່ນ. ເອົາ ຜູ້ພໍ່ເຈົ້າແບກໄປກິນນີ້ບໍ່? ໂດຍ. ບາງທີເພິ່ນກໍຢູ່ຖຽງແມ່ເຖົ້າເພິ່ນ. ຄັນກໍລະນີວ່າພໍ່ແມ່ເອົາຫຼານໃຫ້ເລີຍ ເຈົ້າໄປເຮັດວຽກຫຍັງ ພໍໄດ້ເງິນໄດ້ທອງ ແລ້ວກໍໄປຢູ່ບໍ່? ຖ້າຍາມເຂົາເປີດອ້ອຍກໍໄປຕັດອ້ອຍ. ຢູ່ໃສນັ້ນແຫຼະ? ຢູ່ພຸ້ນ ທາງອ້າຍລົງມາພຸ້ນເດ້. ປ່າອ້ອຍໃນຫັ້ນບໍ່? ໂດຍ. ເພິ່ນຈ້າງແນວໃດຢູ່ພີ້? ເພິ່ນຈ້າງບາງທີກໍມັດ 500 ມັດລະ 1000. ຕໍ່ມັດໜຶ່ງ? ໂດຍ. ຈັກລຳ? ຈັກໄດ້ມັດໜຶ່ງ? 12 15 ຊັ້ນກະ. ໂອເຄ ເພາະວ່ານ້ອງເພິ່ນນີ້ຄາເອົາຫຼານ ຕາມ ໂດຍ ທີ່ເວົ້າກັບເບົາລີ ແຕ່ວ່າເວລາໄປຫາເງິນຫາທອງກໍແທບຈະບໍ່ຄ່ອຍມີເນາະ. ໂດຍ. ຢູ່ຈໍ້ໆນີ້ ໝ່ອງຢູ່ເພິ່ນນີ້ກໍໄດ້ຫອມໆ. ໂດຍ. ຂໍອະນຸຍາດເດີພີ່ນ້ອງເດີ ໝ່ອງລາວຢູ່ ໂອເຄ ໄປ ມີແຕ່ລົງຕາລາງກໍໄດ້ບັດນີ້ເນາະ. ດຽວໄປ ດຽວຈຶ່ງອ້າຍຊິໄປເອົາອັນນັ້ນໃຫ້. ມາ ດຽວໃຫ້ນ້ອງເພິ່ນພາມາເບິ່ງເຄື່ອງປູກຂອງຝັງໜ້ອຍໜຶ່ງ. ໝາກພິກເນາະ ໝາກພິກຍັງບໍ່ທັນໄດ້ປູກ ເບ້ຍມັນຍັງບໍ່ໃຫຍ່. ຫາຊື້ເບ້ຍມັນບໍ່ມີ. ທຳມະຊາດຄັກອີ່ຫຼີ. ນະ ໄກ່ຕອດໝົດແລ້ວນະ. ເດ້ ສວນນັ້ນກະແມ່ນ. ເອົາ ສວນຕົວນັ້ນກະແມ່ນ. ໂດຍ ໄປເບິ່ງ. ຕອນນີ້ຫາກະປູກບໍ່ນະ? ໂດຍ ຫາກະປູກ. ມັນກະຍັງບໍ່ທັນຫຼາຍປານໃດ. ໂດຍ. ໂອເຄ ຫາເງິນກະໂຮມໄວ້ຊື້ຜັກແດ່ ແຕ່ວ່າສັກຢາໃຫ້ນ້ອງແລ້ວ. ເງິນໄດ້ໃຫ້ວານນີ້. ໂດຍ. ຊິໂຮມໄວ້ຊື້ຜັກ. ໂດຍ ຊື້ໃນຜັກ. ໝາກພິກຕົວນີ້ຫະ. ໂດຍ. ມັນຍັງອ່ອນ ຍັງບໍ່ແຂງ. ໂອເຄ ພີ່ນ້ອງ ແຕ່ວ່າເປັນໝາກແລ້ວເນາະ. ໂດຍ. ໄດ້ເປັນໝາກແລ້ວ. ໃຊ່ ເຈົ້າວ່າໝາກຫຸ່ງເດ້ຊະ? ກົງຫຸ່ງພຸ້ນ ຢູ່ຖຽງນາບ່າວພຸ້ນ. ຄືໄດ້ຍິນວ່າມີໝາກຫຸ່ງນຳຊັ້ນດອກ. ໝາກພິກມີໜ້ອຍໜຶ່ງ. ໂດຍ. ອ້ອມໆໄວ້ນີ້ ພີ່ນ້ອງເອີຍ. ແຕ່ເກົ່ານ້ອງກະປູກ ປູກຢູ່ຫັ້ນ ປູກຢູ່ຫັ້ນ. ປູກ. ນ້ຳແລ້ວເຈົ້າໄປຫາບ ໄປຫາບເອົາ ມາຫົດຖຽງ ຕົວຫົດນີ້ໄດ໋. ໂດຍ ໄປຫາບເອົາຖຽງຫຼັງນັ້ນເດ້. ໃນໜອງພຸ້ນ. ບໍ່ ບາງທີເພິ່ນບໍ່ໃຫ້ຕັກເອົາໃນໜອງກໍບໍ່ໄດ້ຕັກ ບາງທີກໍຍອມເອົາ. ໂອເຄ ໂອເຄ ໄປລົດອ້າຍແດ່ຈັກໜ່ອຍ. ໄປ. ຄ່ຳໄວແທ້ເດ້ພີ່ນ້ອງ ດຽວຊິເອົາເຂົ້າຕົ້ມຂະໜົມໃຫ້ ແລ້ວຊິອອກໄປປະແລ້ວ ອ້າຍກໍໄດ້ ໂດຍ ມາຢ້ຽມນ້ອງເພິ່ນ ພີ່ນ້ອງ ມາເບິ່ງທີ່ພັກອາໄສເນາະ. ກົກ ກົກຕ້ອງ ແລ້ວກໍກົກອັນນັ້ນ ຜັກໂດນ. ຜັກກະໂດນ. ໂດຍ. ກໍຕ້ອງ ໃສ ສ່ຳຊິກິນ. ກໍໝາກຕ້ອງກໍມີຢູ່ໃນປ່າເຮີ້ຍ ພີ່ນ້ອງເອີຍ. ໂອເຄ ທຳມະຊາດເບິດເລີຍ. ອັນເສົາຖຽງໃຜຊະໂຕນີ້ລະ? ເສົາຂອງອ້າຍ ເຂົາວ່າຊິມາຍໍໄວ້ອີກເດ້ຫຼັງໜຶ່ງ. ເຂົາຊິມາຍໍໄວ້ແຖວ ເຄີຍມາຍໍແຖວນີ້ແລ້ວ. ຂອງອ້າຍອີກຜູ້ໜຶ່ງ. ໂດຍ. ໂອເຄ. ຂອງອ້າຍບ່າວແບ້ນັ້ນເດ້ ລາວຊິມາຍໍອີກ. ເຈົ້າ ໃຫ້ເຈົ້ານັ່ງຖ້າອ້າຍຢູ່ນີ້ແປັບໜຶ່ງກໍໄດ້. ໂອເຄ ອ່ະ ມີແຕ່ອັນນີ້ເມືອ ໂດຍ ເອົາເມືອສູ່ນ້ອງກິນເດີນາງເດີ. ໂດຍ ຂອບໃຈ. ຂອບໃຈ. ພີ່ນ້ອງ ໂອເຄ ອ່ະ ມີແຕ່ອ້າຍຢາກບອກໜ້ອຍໜຶ່ງເດີ ເລື່ອງ ໂດຍ ອາດຈະມີອ້າຍໆເພິ່ນມາຫາ ໂດຍ ຫຼາຍຄູ່ຫຼາຍຄົນເດີ ໂດຍ ຕໍ່ໄປຫັ້ນນາ ແລະ ໂດຍ ໃຫ້ເຈົ້າຫັ້ນອົດທົນ. ໂດຍ. ໄດ້ຢູ່ລະວ່າ? ໄດ້ ມີແຕ່ອົດທົນ. ກໍບໍ່ມີຫຍັງດອກ ອ້າຍເພິ່ນມາຢ້ຽມມາຢາມຄືອ້າຍມານີ້ແຫຼະ ໂດຍ ເພິ່ນກໍມາຖາມຂ່າວ ມາຊ່ອຍເຈົ້າຫັ້ນແຫຼະ ເອົາວ່າຊັ້ນຊະ ໂດຍ ກໍເວົ້າເຜື່ອໄວ້ ຈັກຊິມີໜ້ອຍມີຫຼາຍແຫຼະ ໂດຍ ແຕ່ວ່າໂດຍຫຼັກແລ້ວກໍທີມງານຊຸມອ້າຍນີ້ມັນກໍຫຼາຍຄົນຫັ້ນນະ ໂດຍ ປະມານ ໂອ້ຍ ເນາະ ຫາໄດ້ນ້ອງຢູ່ຄູ່ມື້ ຢູ່ຄູ່ມື້ບໍ່? ບໍ່ໄດ້ໄປໃສ? ບໍ່ໄດ້ໄປໃສ ມີແຕ່ເອົາຫຼານ. ໂອເຄ ໂອເຄ ຢ້ານວ່າ ຢ້ານມັນມາແລ້ວ ຢ້ານເຈົ້າບາງທີເວົ້າຫຼາຍແລ້ວ ຢ້ານວ່າເມື່ອຍຫັ້ນນະ. ບໍ່ ກໍບອກກ່ອນ ບໍ່ເມື່ອຍ ເນາະ. ມີແຕ່ວ່າອົດທົນ. ຢ້ານວ່າເຮົາຂີ້ຄ້ານເວົ້າແລ້ວ ເຮົາບໍ່ເວົ້ານຳໄດ້ບໍ່ໄຫວ. ບໍ່ ບໍ່ຂີ້ຄ້ານ. ໃຜມາກໍຕ້ອນຮັບເພິ່ນຕົບດີຫັ້ນແຫຼະເດີນາງເດີ. ໂດຍ ກໍບໍ່ມີຫຍັງດອກ ເພິ່ນກໍ ໂດຍ ມາຢ້ຽມຢາມຖາມຂ່າວຊື່ໆຫັ້ນແຫຼະ. ໂດຍ ກໍຄືນາງປານີ້ແຫຼະ. ໂດຍ ນາງປາ ໝູ່ເຈົ້າຫັ້ນແຫຼະ. ໂດຍ ໝູ່ລະວ່າເຈົ້າເວົ້າຫະ. ເຄີຍເປັນໝູ່ກັນ ເຄີຍເປັນໝູ່ກັນ. ໂດຍ ກໍໄປຫຼາຍຄົນ ພີ່ນ້ອງກໍໄປຖ່າຍຢູ່ຫັ້ນແຫຼະ ແຕ່ກ່ອນກໍ ປ້າ ຕ້ອງເປັນ 2-3 ເດືອນພຸ້ນບໍ່ຈັກ ວ່າຈະໄດ້ຊ່ອຍເນາະ ເຮັດເຮືອນເຮັດຊານໃຫ້ນ້ອງເພິ່ນຈົນວ່າອັນນັ້ນອັນນັ້ນກໍໄດ້. ໄດ້ເນາະ ບໍ່ມີບັນຫາເນາະ. ໄດ້ ບໍ່ມີບັນຫາ ບໍ່ມີບັນຫາ. ໂດຍ ໂອເຄ ກິນເບິ່ງໂລດຂະໜົມຫະ. ແຕ່ນ້ອງເພິ່ນນີ້ຄືຊິໂອເຄຢູ່ດອກ ບໍ່ລີວ່າ ເພາະວ່າເວົ້າໄດ້ ກໍບໍ່ອາຍນະ. ທາງຫຼັງບໍ່ນະ? ກິນເບິ່ງ ກິນເບິ່ງດູ ແຊບຢູ່. ເຄີຍກິນຢູ່ບໍ່? ບໍ່ເຄີຍ. ກິນລອງເບິ່ງ. ໂອ້ ແຊບ. ໃສ ຍັງບໍ່ທັນເຂົ້າເນາະ. ແຊບ ຄັກແນ່. ຫອມ. ກໍບໍ່ ອີ່ຫຼີບໍ່ເຄີຍກິນໂຕນີ້ ບໍ່ເຄີຍກິນຊ້ຳ. ບໍ່ເຄີຍ. ກິນ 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 ພີ່ນ້ອງເອີຍ. ເຈົ້າເປັນຄົນແນວນີ້? ໂດຍ. ເປັນຄົນເວົ້າ ມັກເວົ້າມັກວ່າບໍ່? ໂດຍ. ເວົ້າກໍເວົ້າ ເວົ້າໄປ ເວົ້າໄປພໍດີ ພໍໄປພໍມານະ. ໂດຍ. ພີ່ນ້ອງເອີຍ ເພາະວ່າວາລີມາມື້ວານນີ້ ວ່ານ້ອງເພິ່ນກໍບໍ່ທັນລຶ້ງຊ້ຳນະ ແຕ່ກໍເວົ້ານຳໄດ້ປົກກະຕິ. ເຈົ້າເວົ້າແບບນີ້ນຳຄູ່ຄົນ? ໂດຍ. ເຂົາເວົ້າຍາວມາກິນ ນ້ອງກໍເວົ້ານຳເຈັບເຈືອ. ບໍ່ໄດ້ຢາກຮ້າຍໃຜບໍ່? ບໍ່ ຈົນຖາມກໍບອກ. ຢ້ານວ່າ ບໍ່ ບໍ່ຢາກຮ້າຍ. ພີ່ນ້ອງເອີຍ ສົມມຸດວ່າມີຄົນຊິເອົາອີ່ຫຍັງໃຫ້ຈັກຢ່າງ ສົມມຸດວ່າເປັນລົດຈັກ ລົດຈັກກັບໂທລະສັບ ບໍ່ຊິເອົາຫຍັງກ່ອນ? ລົດຈັກ. ບໍ່ຢາກໄດ້ໂທລະສັບ. ໂທລະສັບບໍ່ມີບໍ່ ຫຼືວ່າມັນຕາຍ ຫຼືວ່າ ມັນຕາຍແລ້ວ ມີຢູ່ແຕ່ກ່ອນກະຂອງເກົ່າເອື້ອຍພັງ. ມັນສ້ອມບໍ່ໄດ້? ມັນສ້ອມບໍ່ໄດ້ເລີຍ. ແມ່ເຮົາແລກກະຊາມ. ແມ່ເຈົ້າແລກກະຊາມຮຽບຮ້ອຍແລ້ວ? ໂດຍ. ເອົາ ລົດຈັກ ມັນຈຶ່ງສະບາຍ ໄປຈຶ່ງບໍ່ໄດ້ຢືມຂອງໝູ່. ເວລາທີແລກນ້ອງເຈັບໄຂ້ໄດ້ພະຍາດນີ້ກະພາໄປຫາເຮີດຫາໝໍ ມັນຈະງ່າຍເນາະ. ໂດຍ. ຄືກັນມື້ວານນີ້ ມື້ວານບໍ່ ມື້ຊືນນີ້ແຫຼະ ພໍ່ເຈັບທ້ອງ ໄປຢືມລົດຈັກໝູ່. ພື່ອໝູ່ມາແຕ່ເຮັດວຽກ ໝູ່ກະ ໝູ່ໃຈດີ ໝູ່ກະໃຫ້ ຈະໃຫ້ໝູ່ກະບໍ່ໃຫ້. ຊ່າງວ່າ ພີ່ນ້ອງເອີຍ. ເຮົາໄປຢືມເລີຍໆ ກໍບໍ່ກ້າໄປຢືມຄືກັນແຫຼະ. ໂອ້ ແມ່ນແຫຼະ. ໂດຍ ຂອງເພິ່ນເດ້. ໂດຍ. ຕົວນີ້ກໍບໍ່ວ່າ ພີ່ນ້ອງເອີຍ. ບໍ່ເຄີຍມີເລີຍບໍ່ໃນຄອບຄົວເຈົ້າ? ບໍ່ເຄີຍ. ລົດມໍໄຊ ບໍ່ເຄີຍ. ແຕ່ລົດໄຖອ້າຍເຫັນຢູ່ ໃນລົດໄຖຊຸມເຈົ້າເອງບໍ່? ລົດໄຖຂອງເອື້ອຍເພິ່ນມາ ບາງທີເພິ່ນເອົາຜົວແລ້ວກະເພິ່ນຖືເມືອແລ້ວກະແລ້ວ. ບໍ່ແມ່ນຂອງເຈົ້າອີກ ອັນນີ້ກໍໄດ້. ໂດຍ. ເວົ້າງ່າຍກໍບໍ່ມີຫຍັງເປັນຂອງເຈົ້າຈັກຢ່າງ. ໂດຍ ອັນນີ້ກໍໄດ້. ບໍ່ມີ. ຕາຍ ພີ່ນ້ອງເອີຍ. ເຂົ້າກໍຊິເບິດບາດນີ້. ໂດຍ. ເຂົ້າກິນກໍຊິເບິດແຫຼະ ມັນຈັກແມ່ນຫຍັງແມ່ນຢາເນາະ. ໂດຍ. ແມ່ນຫຍັງທີ່ອີ່ຫຼ້າຢາກເຫັນ ແລະ ຢາກ ແຕ່ບໍ່ມີເງິນຊື້ກິນ? ເຫັນມີແຕ່ຢາກຂະໜົມ ເຫັນຫຼານກິນກໍບາງທີກໍຊື້ມາໃຫ້ຫຼານ ແລ້ວກໍເອົາໃຫ້ເທົ່າຫຼານແລ້ວກໍແລ້ວ ຫຼານກັບນ້ອງ. ບໍ່ ທີ່ມັນບໍ່ກ່ຽວກັບຂະໜົມເດ້ ແນວກິນຫັ້ນນະ ແນວກິນກັບເຂົ້າກັບນ້ຳຊີ້ນະ. ຢາກກິນກຸ້ງ. ຢາກກິນກຸ້ງ. ໂດຍ. ເຄີຍໄດ້ກິນ? ບໍ່ເຄີຍ. ເຫັນຢູ່ໃສ? ເຫັນໄປຖຽງໝູ່ແລ້ວເຫັນເຂົາຊື້ມາກິນ ແລ້ວຢາກ. ໂອ້ ໄດ້ກິນແລ້ວຄືຊິມີແຮງເນາະ. ໂດຍ ວ່າແລ້ວກັນເນາະ. ໂດຍ. ເຈົ້າ ເຈົ້າ. ແຕ່ວ່ານ້ອງເພິ່ນນີ້ບໍ່ ວ່າຊິຖາມວ່າວັນເກີດວັນຫຍັງກໍບໍ່ຈັກ. ນ້ອງບໍ່ຈັກ. ປີກໍບໍ່ຈັກ. ໂດຍ. ບໍ່ຈັກປີເກີດ. ອັນວ່າຊິຖາມວ່າເຄີຍເປົ່າເຄ້ກວັນເກີດວັນຫຍັງບໍ່ຊີ້ນະ? ບໍ່ເຄີຍ. ກໍບໍ່ຈັກຊ້ຳອັນນີ້ຕິ. ໂດຍ ບໍ່ຈັກ. ມັນແຮ່ງບໍ່ຈັກ ເພາະວ່າລະນ້ອງເພິ່ນບໍ່ຈັກວັນເກີດຫັ້ນນະ ຄວາມໝາຍວ່າ ຈັກຊິເກີດຍາມໃດບາດນີ້. ໂດຍ. ຈິງໆ ໜ້າຊິຈັກຢູ່ນະ ສ່ຳນ້ອງເພິ່ນ ປະມານ 10 ປາຍປີ 16 ໄປ. ນ້ອງຄິດວ່ານ້ອງນະປະມານອາຍຸ 15 ປີ ນ້ອງຄິດປະມານນີ້ແຫຼະ. ບໍ່ຮອດວ່າ 16? ບໍ່ຮອດ ນ້ອງຄິດວ່າປະມານ 15 ນີ້ແຫຼະ. ຍັງບໍ່ທັນຢາກເຖົ້າບໍ່? ເອົາ 15 ກ່ອນ ເອົາ 16 ກ່ອນເນາະ. ເອົາ 15 ກ່ອນຫັ້ນນະ. ໂດຍ. ເອົາ 15 ປີກ່ອນ 16 ບໍ່ທັນວ່າ. ໂດຍ. ພີ່ນ້ອງເອີຍ ເອົາ ຄືນ້ອງເພິ່ນນີ້ຢູ່ຖຽງນີ້ກະເປັນຖຽງທີ່ເພິ່ນມາຕັ້ງຢູ່ດິນນ້າບ່າວບໍ່ ເຈົ້າເວົ້ານະ? ດິນອ້າຍ. ດິນອ້າຍເຈົ້າ. ໂດຍ. ອ້າຍລູກປ້າ ແມ່ເພິ່ນເສຍຕັ້ງແຕ່ດົນເຕີບແລ້ວ. ເຈົ້າຂອງເພິ່ນຢູ່ໃສນັ້ນ? ເຈົ້າຂອງເພິ່ນໄປຝັ່ງນັ້ນແລ້ວ. ໄປໄທ. ໂດຍ. ອໍ ອ້າຍຜູ້ອັນເຈົ້າເວົ້າເຈົ້າລ້ຽງລູກເພິ່ນບໍ່? ໂດຍ. ໂອ້ ໂອເຄ ໂອເຄ ເພິ່ນກະຢູ່ບ້ານເຮົາບໍ່ໄຫວ ແລ້ວກະເລີຍຕ້ອງໄດ້ດີ້ນລົນຂ້າມໄປໄທພຸ້ນ. ໂດຍ. ເພື່ອໄປຫາເງິນຫາທອງ. ໂດຍ. ແລ້ວບັດນີ້ແລ້ວກະນ້ອງເພິ່ນເລົ່າໃຫ້ບ່າວລີຟັງຢູ່ ມື້ວານນີ້ກະເພິ່ນມີນາຢູ່ທາງລຸ່ມພຸ້ນວ່າຊັ້ນ 10 ປາຍໄຮ່ 15 15 ໄຮ່. ໂດຍ ແຕ່ມັນກະນອນແບບດຽວນີ້ແລ້ວ. ມັນດູເປັນນາໂນນແບບນີ້ນະ ເປັນນາໂຄກໄປແບບນີ້ແຫຼະ. ໂດຍ. ເຂົ້າມັນກະບໍ່ງາມ ຄວາມໝາຍວ່າ. ໂດຍ. ມັນກະໄດ້ເຂົ້າບໍ່ຫຼາຍ. ແມ່ນ. ເນາະ ເອົ້າ ມີແຕ່ປະມານນັ້ນແຫຼະຫຼະເດີ. ໂດຍ. ອ້າຍເພິ່ນມາກະ ຖ້າ ແຕ່ວ່າບໍ່ຮູ້ວ່າຊິມີຄົນມາໜ້ອຍຫຼືມາຫຼາຍ ອ້າຍກໍບໍ່ຈັກນຳແຫຼະ. ໂດຍ. ແຕ່ວ່າເຜື່ອໄວ້ຫັ້ນນະ. ໂດຍ. ແຕ່ກະມີຫຍັງກະເວົ້າເພິ່ນຕາມຄວາມຈິງຫັ້ນແຫຼະເດີ. ໂດຍ. ບໍ່ໃຫ້ຕົວະເພິ່ນເດີ. ນ້ອງບໍ່ໄດ້ອຳ. ເວົ້າຕາມຄວາມເປັນຈິງຫັ້ນແຫຼະ. ໂດຍ. ວ່າເຮົາມີອັນນີ້ ອັນນີ້ເຮົາບໍ່ມີ ອັນນີ້ເຮົາມີຫັ້ນນະ. ໂດຍ. ກໍບອກເພິ່ນຕົງໆຫັ້ນແຫຼະ. ໂດຍ. ເບິ່ງ ອ້າຍຊິເອົາເງິນໃຫ້ ຖ້າແປັບໜຶ່ງເດີ. ໂດຍ. ໂອເຄ ໃຫ້ລະ ພໍໄດ້ໄປຊື້ຢາຊື້ກິນກ່ອນ. ໂອ້ ເກືອບນັ່ງ ອັນນີ້ໝູໄດ໋ນີ້ເນາະ. ໝູ ຈະປ່ອຍໄວ້ນີ້. ໂດຍ. ຜູກໄວ້ນີ້ເລີຍ. ໂດຍ. ແບບໝູເພິ່ນມາລ້ຽງ. ແຕ່ວ່າຄັກແຕ່ທຳມະຊາດແຫຼະພີ່ນ້ອງ ນານ້ອງເພິ່ນນີ້ ໂອ້ ສຸດຍອດເລີຍ. ໂດຍ. ສຸດຕິ່ງກະດິ່ງແມວ. ຢ່າວ່າຊັ້ນວ່າຊີ້ເດີ ອັນນີ້ອ້າຍເອົາໄວ້ໃຫ້ເຈົ້າຕິດໂຕເດີນາງເດີ. ໂດຍ. ຂອບໃຈຫຼາຍໆ. ຂອບໃຈຫຼາຍໆ. ຂໍໃຫ້ສຸຂະພາບແຂງແຮງ ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ. ໂດຍ ໂດຍ ໂອເຄ ບໍ່ເປັນຫຍັງ ເງິນອ້າຍເອງຫັ້ນແຫຼະ. ໂດຍ. ເອົາໄວ້ອັນນັ້ນເດີ. ໂອເຄ ໂດຍ ອ້າຍໄປປະກ່ອນ. ໂດຍ. ເພິ່ນຢູ່ຖຽງຢູ່ບໍ່ເພິ່ນ? ເພິ່ນບໍ່ຢູ່. ຫຶ? ເພິ່ນບໍ່ຢູ່. ໃຜບໍ່ຢູ່? ແມ່ ແມ່ລາວບໍ່ຢູ່ບໍ່? ໂດຍ. ຢູ່ແຕ່ເດັກນ້ອຍ? ໂດຍ. ອ້າວ ໃຜຢູ່ບາດນີ້? ລູກຄົນເກົ່າມື້ວານນີ້ແຫຼະ. ໂອເຄ ໂອເຄ ຈ້າແລ້ວ ບໍ່ເປັນຫຍັງເດີ ສະບາຍດີເດີນ້ອງເດີ. ໂດຍ ສະບາຍດີ. ແລ້ວຈັ່ງວ່າກັນ. ໂດຍ. ໂອເຄ ໄປ ພີ່ນ້ອງ ບ່າວລີກໍຂໍໂຕຈົບຄລິບ ປິດຄລິບໄວ້ພຽງສ່ຳນີ້ກ່ອນ. ເດີນທາງມາຫານ້ອງເພິ່ນອີກມື້ໜຶ່ງ ນ້ອງເພິ່ນກະໂອເຄນະພີ່ນ້ອງ ການເວົ້າການຈາກະໄດ້ ເວົ້າດີເນາະ ເວົ້າຈາມ່ວນ ເວົ້າມາລະຍາດດີ ທາງນ້ອງເພິ່ນກະໂອເຄຢູ່ເນາະພີ່ນ້ອງເນາະ. ເອົາ ມີແຕ່ທາງບ່າວລີຂໍໂຕເນາະ ຈົບຄລິບ ປິດຄລິບໄວ້ພຽງສ່ຳນີ້ກ່ອນ. ຝາກພີ່ຝາກນ້ອງພີ່ນ້ອງ ຝາກທາງພໍ່ແມ່ພີ່ນ້ອງ ທາງ FC ຜູ້ໃຫຍ່ໃຈດີເບິດສູ່ຜູ້ສູ່ຄົນທີ່ຕິດຕາມເນາະ ນ້ອງເພິ່ນ. ມື້ນີ້ກໍບ່າວລີມາອີກຄລິບໜຶ່ງ ຂຶ້ນໄປເບິ່ງໝ່ອງພັກໝ່ອງເຊົາເພິ່ນ ແລ້ວເຫັນແລ້ວກໍ ໂອ້ ຖືວ່າອະນາຖາເຕີບພໍສົມຄວນເນາະພີ່ນ້ອງເນາະ. ໝ່ອງຢູ່ໝ່ອງເຊົາກໍຕອນນີ້ກໍພໍຢູ່ໄດ້ຢູ່ ແຕ່ວ່າຍາມຝົນພຸ້ນແຫຼະ ມັນຊິລຳບາກ ມັນຊິຝືດເຄືອງ. ແຕ່ວ່າເລື່ອງຈິງແທ້ແນ່ນອນແນວໃດກະ ເຮົາຈັ່ງຄ່ອຍເບິ່ງໄປອີກເທື່ອໜຶ່ງ. ແຕ່ວ່ານ້ອງເພິ່ນຢືນຢັນວ່ານ້ອງເພິ່ນຫັ້ນບໍ່ມີທີ່ພັກອາໄສເນາະ ແຕ່ວ່າເຮົາກໍເບິ່ງໆກັນໄປ ວ່າຊິແນວໃດ. ຄັນວ່າໄດ້ມີການຊ່ວຍເຫຼືອນ້ອງເພິ່ນໃນຕອນຕໍ່ໄປ ກໍຕ້ອງເບິ່ງຄັກແນ່ຫັ້ນແຫຼະ ຕ້ອງໄດ້ເຖິງຂັ້ນນາຍບ້ານນາຍຫຍັງ ກໍຈັ່ງວ່າກັນໄປອີກເທື່ອໜຶ່ງ. ໂຕນັ້ນກໍຈັ່ງຄ່ອຍວ່າກັນ. ນີ້ເປັນແຄ່ຈຸດເລີ່ມຕົ້ນເນາະ ທີ່ມາຫານ້ອງເພິ່ນນີ້ ນ້ອງກິກວ່າຊັ້ນເນາະ. ຢູ່ດີມີແຮງ ໂຊກໝານ ລ່ຳລວຍ. ບາຍບາຍພີ່ນ້ອງ ເຈີກັນໃໝ່. ໂດຍ.